ະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ. ກອງຮ້ອຍໂດດຈ້ອງ ແມ່ນໜຶ່ງໃນການສະແດງຈາກກ້ອນກຳລັງທະຫານ ຈາກກອງທັບປະຊາຊົນປະຕິວັດລາວ ເນື່ອງໃນໂອກາດຄົບຮອບ 70 ປີ ທີ່ຈະເກີດຂຶ້ນໃນວັນທີ 20 ມັງກອນ 2019 ນີ້. ກອງຮ້ອຍໂດດຈ້ອງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 10 ກໍລະກົດ 1987 ທີ່ສະໜາມບິນວັດໄຕ ນະຄອນຫຼວງວຽງຈັນ ໂດຍຂຶ້ນກັບກອງພັນໃຫຍ່ 702. ໄລຍະປີ 1991 ຫາ 1999 ກົມກອງໄດ້ຍົກຍ້າຍໄປສູ່ສະໜາມບິນທົ່ງໄຫຫີນ ແຂວງຊຽງຂວາງ, ອີງໃສ່ສະພາບການໃໝ່ ແລະ ຄວາມເໝາະສົມ. ມາເຖິງທ້າຍປີ 1999 ຮອດປັດຈຸບັນ, ກົມກອງໄດ້ຖືກຍົກຍ້າຍມາຢູ່ທີ່ສະໜາມບິນວັດໄຕ ນະຄອນຫຼວງວຽງຈັນຄືນ, ໂດຍຂຶ້ນກັບກອງພັນໃຫຍ່ 703. ໃນໄລຍະ 31 ປີຜ່ານມາ, ກອງຮ້ອຍໂດດຈ້ອງໄດ້ເຮັດສຳເລັດໜ້າທີ່ວຽກງານຂອງຕົນ ທີ່ຂັ້ນເທິງໄດ້ມອບໝາຍໃຫ້ເປັນຢ່າງດີ, ໂດຍສະເພາະແມ່ນໄດ້ໄປໂດດຈ້ອງສະແດງຮັບໃຊ້ໃນງານຕ່າງໆເກືອບທົ່ວທຸກແຂວງຂອງປະເທດ ແລະ ໄດ້ເຮັດໜ້າທີ່ກອບກູ້ໄພພິບັດຕ່າງໆ. ແລະ ໃນຄັ້ງນີ້ ເຊິ່ງມີງານສະເຫຼີມສະຫຼອງຄົບຮອບ 70 ປີຂອງກອງທັບປະຊາຊົນລາວ ທີ່ມີຄວາມໝາຍຄວາມສຳຄັນ, ນັກໂດດຈ້ອງຈາກກອງຮ້ອຍໂດດຈ້ອງກໍໄດ້ມາສະແດງຮັບໃຊ້ທັງໝົດ 10 ຮອບຈາກເກືອບ 60 ສະຫາຍ. ສະໜັບສະໜູນໂດຍລັດວິສາຫະກິດນ້ຳມັນເຊື້ອໄຟລາວ.